ຄລິບນີ້ຊິມາຣີວິວງານກ່ອນສົ່ງລູກຄ້າເນາະ. ມາເລີ່ມຕົ້ນໂດຍຢາງນອກເນາະ. ອັນນີ້ເປັນຢາງລາຍໄຟເດີພີ່ນ້ອງເດີ. ອັນນີ້ຊິເປັນເບີ 60/90 ເນາະ ຄູ່ໜຶ່ງເນາະ ກໍມີລູກຄ້າສັ່ງໄປເນາະ. ແລ້ວກໍຕໍ່ມາຊິເປັນຊົກພອດເນາະ ຄູ່ໜຶ່ງເນາະ. ອັນນີ້ຊິເປັນສີແດງຕັດນ້ຳເງິນເນາະ. ແລ້ວກໍຕໍ່ມາຊິເປັນເຫຼັກຈັບທໍ່ເນາະ ເຫຼັກຈັບທໍ່ອັນໜຶ່ງເນາະ ເປັນສີເລດເນາະ. ແລ້ວກໍຕໍ່ມາຊິເປັນສະເຕີເນາະ ອັນນີ້ເປັນສະເຕີເບີ 28 ແຂ້ວເນາະ. ອັນນີ້ກໍລູກຄ້າລອຍເນາະ ສຳລັບເຈົ້ານີ້ເນາະ ເພິ່ນໂອນມາໝົດເລີຍເນາະ. ກໍຂໍຂອບໃຈຫຼາຍເນາະ ທີ່ເພິ່ນໄວ້ວາງໃຈເຮົາເນາະ. ແລ້ວກໍໂຕນີ້ກໍອີກຊຸດໜຶ່ງ ກໍເຈົ້າໜຶ່ງເນາະ ແຕ່ໂຕນີ້ເພິ່ນມັດຈຳມາ 20,000 ກີບເນາະ ທີ່ເຫຼືອກໍເກັບປາຍທາງເນາະ. ແລ້ວກໍຕໍ່ມາຊິເປັນດຸມເຈາະເນາະ ດຸມໜ້າເນາະ ດຸມເຈາະເປັນລາຍນີ້ເນາະ ປະມານນີ້ເນາະ. ກໍຊິມີປະມານນີ້ເນາະ ສຳລັບອໍເດີທີ່ເຮົາຊິສົ່ງໃຫ້ລູກຄ້າມື້ນີ້ເນາະ. ກໍຂໍຂອບໃຈລູກຄ້າເນາະ ທີ່ມາອຸດໜູນຊ່າງຈັນເນາະ ຫຼືວ່າມາສັ່ງຊື້ນຳຊ່າງຈັນ ກໍຂໍຂອບໃຈຫຼາຍເນາະ. ກໍຢ່າລືມພີ່ນ້ອງ ຖ້າຜູ້ໃດສົນໃຈອາໄຫຼ່ເນາະ ບໍ່ວ່າຊິເປັນຊົກພອດ ຫຼືວ່າຊິເປັນຢາງນອກເນາະ ຫຼືວ່າຊິເປັນສະເຕີເນາະ ສະເຕີນ້ອຍເນາະ ຫຼືວ່າຊິເປັນດຸມເຈາະ ຫຼືວ່າຊິເປັນອາມຍົນເນາະ ເຮົາກໍມີເນາະ. ຢາກໄດ້ໂຕໃດ ບໍ່ວ່າຊິເປັນທໍ່ຈະໄມ້ ຫຼືວ່າທໍ່ລັນເນາະ ເຮົາກໍມີເນາະ. ຢາກໄດ້ໂຕໃດກໍທັກຖາມມາໄດ້ເນາະ ບໍ່ວ່າຊິເປັນປ້າຍແດງປ້າຍເລດ ເຮົາກໍມີເນາະພີ່ນ້ອງເນາະ. ກໍຢ່າລືມ ຖ້າຜູ້ໃດສົນໃຈທັກເຟສຊ່າງຈັນໄດ້ ຫຼືວ່າຄອມເມັນໃຕ້ວິດີໂອໄດ້ເນາະ. ແລ້ວກໍເຮົາຊິມາບອກອີກຄືເກົ່າເນາະພີ່ນ້ອງເນາະ ບັນຊີເຮົາມີບັນຊີດຽວເດີພີ່ນ້ອງເດີ. ນອກຈາກບັນຊີນີ້ຄືບໍ່ແມ່ນຂອງເຮົາເນາະ ບັນຊີເຮົາຊື່ຈັນ ອິນທິສານ ເປັນພາສາອັງກິດເນາະພີ່ນ້ອງເນາະ. ນອກຈາກບັນຊີນີ້ຄືບໍ່ແມ່ນຂອງເຮົາເດີພີ່ນ້ອງເດີ ຫ້າມໂອນເດັດຂາດເນາະພີ່ນ້ອງເນາະ. ແລ້ວກໍຂອງເຮົາຍັງມີເກັບປາຍທາງອີກຕ່າງຫາກເດີພີ່ນ້ອງເດີ ແຕ່ວ່າຕ້ອງມີມັດຈຳເນາະ. ຂອງເຮົາທຸກຊິ້ນເນາະ ອັນນີ້ກໍເກັບປາຍທາງໄດ້ເນາະພີ່ນ້ອງເນາະ ແຕ່ວ່າຕ້ອງມີມັດຈຳເນາະພີ່ນ້ອງເນາະ. ມັດຈຳເລີ່ມຕົ້ນ 20,000 ກີບ ແລ້ວກໍທີ່ເຫຼືອກໍເກັບປາຍທາງໄດ້ເລີຍເນາະພີ່ນ້ອງເນາະ. ສັ່ງຂອງນຳເຮົາໄດ້ແນ່ນອນເນາະພີ່ນ້ອງເນາະ ຮັບປະກັນວ່າໄດ້ແນ່ນອນເນາະພີ່ນ້ອງເນາະ. ຖ້າຂອງບໍ່ຕົງປົກເນາະ ກໍສາມາດສົ່ງຄືນໄດ້ເນາະພີ່ນ້ອງເນາະ ແຕ່ເຮົາຮັບປະກັນວ່າຂອງນີ້ໄດ້ຕາມສັ່ງເນາະພີ່ນ້ອງເນາະ. ສົມມຸດວ່າເຈົ້າສັ່ງແບບນີ້ເນາະ ກໍຊິໄດ້ແບບນີ້ເນາະພີ່ນ້ອງເນາະ. ບໍ່ແມ່ນວ່າສັ່ງສີແດງຊິໄດ້ສີນ້ຳເງິນໄປ ກໍບໍ່ແມ່ນເນາະພີ່ນ້ອງເນາະ ສາມາດສົ່ງຄືນໄດ້ເນາະພີ່ນ້ອງເນາະ. ກໍຊິປະມານນີ້ເນາະ ຄືຢາງເນາະ ເຮົາສັ່ງເບີ 60/90 ກະໄດ້ຕາມນີ້ເລີຍເນາະພີ່ນ້ອງເນາະ ບໍ່ມີຜິດພ້ຽນຫຍັງທັງນັ້ນເນາະພີ່ນ້ອງເນາະ. ກໍຢ່າລືມພີ່ນ້ອງ ຖ້າເບິ່ງຄລິບແລ້ວເນາະ ກໍຝາກກົດໄລກົດແຊເນາະ ກົດໃຈໃຫ້ຊ່າງຈັນນຳເນາະພີ່ນ້ອງເນາະ. ດີທີ່ສຸດຄືກົດຕິດຕາມໄວ້ພີ່ນ້ອງ ເພື່ອຊິບໍ່ໄດ້ຖືກຕົວະຖືກໂກງເນາະພີ່ນ້ອງເນາະ. ເພາະວ່າຊ່ວງນີ້ກໍເຟສປອມຫຼາຍເນາະພີ່ນ້ອງເນາະ ກໍໃຫ້ລະມັດລະວັງເນາະພີ່ນ້ອງເນາະ. ຕິດຕາມໄວ້ເພື່ອເຮົາມີສິນຄ້າດີໆມານຳສະເໜີ ພີ່ນ້ອງຈັ່ງຊິເຫັນກ່ອນໝູ່ ຫຼືວ່າຊິບໍ່ໄດ້ຖືກຕົວະຖືກຫຼອກເນາະພີ່ນ້ອງເນາະ. ກໍຊິມີປະມານນີ້ເນາະ.